ນີ້ໆໆ ໃບນີ້ ໃສ່ຕູ້ ໂດຍໆ ນີ້ໆໆ ໃຫ້ລູກເບິ່ງນີ້ ເອົາ ອັນທີ່ວ່າເປັນຈຸດເປັນຈຸດນັ້ນບໍ່? ໂດຍ ນັ້ນແຫຼະ ຄືຫີນນີ້ ມັນເປັນໜ່ວຍເປັນໜ່ວຍນີ້. ຫວຽດວ່າມັນຫຼາຍແລ້ວແມ່ເອີຍ ຫວຽດເວົ້າ ທີ່ເພິ່ນໄດ້ກູເບິ່ງຫັ້ນນະ. ໂດຍ ແມ່ນແລ້ວລູກ. ໂອ້ ຊ່ວງນັ້ນກໍຫຼາຍມິດຢູ່ເດ້ເນາະ. ເຮົາຈົນຢ້ານລູກ ເຮົາຈົນເບິ່ງບໍ່ໄດ້. ມັນຢູ່ໃນອາຫານ ບໍ່ແມ່ນ ອັນໂຕນີ້ນະ ເກີດຈາກກິນນ້ຳບໍ່ສະອາດແຫຼະໂຕນີ້. ອັນນີ້ນະ. ລູກເອີຍ ບໍ່? ໂດຍ ເຂົາປະກ່ອນ ໂຈະກ່ອນໂຕນີ້ນະ. ເຮົານີ້ເວົ້າແຈ້ງ ພໍ່ຕູ້ນີ້ແຈ້ງ ພໍ່ຕູ້ເວົ້າ ຖ້າວ່າບໍ່ໄດ້ເອົາແຮງໝູ່ ແລ້ວກໍໂຕເອງກໍຢາກຊັກຄືກັນ ໄຮ່ສວນ. ບໍ່ຕິແຫຼະເນາະຕູ້ເນາະ. ເຮົາຈຳເປັນເຮົາໄປເອົາແຮງເຂົາ. ແມ່ນ. ຄັນເຮົາບໍ່ໄດ້ໄປແລ້ວເຮົາບໍ່ໄດ້ແຮງເຂົາ. ເຮົາເປັນຄົນຜູ້ດຽວ ເນາະ. ບໍ່ຕິແຫຼະໂຕນີ້. ແມ່ນ ໂອ້ຍເນາະ ບັກເຖິກນີ້ກໍໄດ້. ໂອ້ຍ ສະບາຍດີເດີຕູ້ເດີ ສະບາຍດີ ສະບາຍດີ. ເອົາ ພົບເຈີກັນພີ່ນ້ອງເອີຍເນາະ. ອັນໃດຕູ້? ອັນມື້ໃດເນາະ ອັນລູກເມືອນັ້ນ ໃຫ້ລູກຄົ້ນຄວ້າ ຢ່າລືມໃນໂຕອັນພໍ່ເວົ້ານັ້ນເດີ. ກະວ່າ ອາດຈະນີ້ແຫຼະ ວ່າຊິຮ່ວມຍິນດີຂຶ້ນເຮືອນເພິ່ນນີ້ແຫຼະ ເຮືອນນ້ອງແຕງຈິງແລ້ວ ແລ້ວກໍຈັ່ງວ່າຊິກັບວ່າ. ບໍ່ເປັນຫຍັງລູກເອີຍ ຫັ້ນນະ ຕ້ອງຮ່ວມນຳເຂົາກ່ອນ. ໂດຍ ໄປແລ້ວລູກກັບນັ້ນ ເມືອຮອດບ້ານນັ້ນ ໃຫ້ລູກຫັ້ນເອົາໃຈໃສ່ອີ່ຫຼີ. ໄດ້ ໄດ້ ດຽວເຮົາຊິຫາເບິ່ງໃຫ້. ໂດຍ ໂດຍ. ຄືທາງແມ່ຕູ້ລາວເປັນໜິ້ວໝາກໄຂ່ຫຼັງພີ່ນ້ອງເອີຍເນາະ. ໂດຍ ແລ້ວກໍກະເພາະພ້ອມ. ໂຕໂລກກະເພາະນີ້ ໂຕນີ້ຊິບໍ່ມີຢາໄດ໋ຕູ້ເອີຍ ເຮົາກະ ບໍ່ມີກະໄດ້. ໂລກກະເພາະຮັກສາຍາກ ຕ້ອງຄະລຳໃນອາຫານການກິນນຳແດ່. ໂຕນັ້ນແຫຼະສິ່ງສຳຄັນ. ແຕ່ວ່າໜິ້ວໄຂ່ຫຼັງນີ້ ໂຕນີ້ນັ້ນ ດຽວເຮົາຊິຄົ້ນຄວ້າເບິ່ງໃຫ້. ໂດຍ ໂດຍ. ໂດຍ ໂດຍ ຕູ້ ຖ້າວ່າມັນມີກໍດຽວເຮົາຊິເອົາຂຶ້ນມາໃຫ້ດອກ. ໂດຍ ໂດຍ. ເພາະວ່າກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ແຕ່ລູກໂຕນ ຕອນໄດ້ເຈັບນີ້ກໍປາດໂທ້. ອັນນີ້ຟັງພໍ່ຕູ້ເວົ້ານີ້ ເຂົາເວົ້າເລື່ອງໜິ້ວນີ້ເດີ ບັດມື້ມັນຈະມື້ນີ້ ມື້ຄັ້ງທີໜຶ່ງນີ້ທຳມະດາ. ບັດມື້ຄັ້ງທີສອງມັນຂຶ້ນໄປເລີຍ ຄືເຮົາແບກເຄື່ອງໜັກ ເຮົາຍ່າງໄປໄກມັນກໍເມື່ອຍ. ເຈັບ ເຈັບຂຶ້ນເລື້ອຍໆ. ເຈັບຂຶ້ນເລື້ອຍໆ. ອັນນີ້ຄືກັນ ເຂົາເວົ້າວ່າເຮັດວຽກ ລາວເປັນແຕ່ດົນແລ້ວບໍ່? ດົນແລ້ວ. ໄດ້ຈັກປີແລ້ວເພິ່ນເປັນ? ໂອ້ຍ ມັນຈະເກືອບຮອດ 10 ປີແລ້ວໄດ໋ລູກເອີຍ. ປາດໂທ້. ແຕ່ວ່າເລື່ອງໂຕນີ້ຫັ້ນ ເພາະວ່າຖ້າວ່າເຮົາເຮັດວຽກໜັກແຮງກໍເຈັບ ແຮງເຈັບ. ຖ້າເຮົາບໍ່ເຮັດວຽກຫຍັງກໍເຈັບ. ມື້ມັນມືດລະມືດເອົາ. ມັນຂຶ້ນເປັນຊ່ວງເນາະ. ໂດຍ. ແມ່ນຢູ່ໂຕນີ້. ແຕ່ວ່າພໍ່ຕູ້ນີ້ຕີລາຄາຈະວ່າ ໂອ້ ໄປອີໂກເລີຍເດ້ນຳຫວຽດ. ນີ້ໆໆ ໃບນີ້ ໃສ່ຕູ້ ຍັງຢູ່ນີ້ ເບິ່ງເດີ ຂ້ອຍຊິເອົາ. ໂດຍ ໂດຍ ໂດຍ. ເບິ່ງ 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 ພີ່ນ້ອງເອີຍ. ເອົາ ອັນນີ້ໃບເອໂກ. ໃບເອໂກຂອງຫວຽດນີ້ ນີ້ໆໆ ໃຫ້ລູກເບິ່ງນີ້. ເອົາ ອັນທີ່ວ່າເປັນຈຸດເປັນຈຸດນັ້ນບໍ່? ໂດຍ. ນັ້ນແຫຼະ ຄືຫີນນີ້ ມັນເປັນໜ່ວຍເປັນໜ່ວຍນີ້. ຫວຽດວ່າມັນຫຼາຍແລ້ວແມ່ເອີຍ ຫວຽດເວົ້າ ທີ່ເພິ່ນໄດ້ກູເບິ່ງຫັ້ນນະ. ໂດຍ ແມ່ນແລ້ວລູກ. ໂອ້ ອັນນີ້ຫັ້ນມັນເປັນຂວນແບບນີ້ແລ້ວກະເພາະ ເວລາກະເພາະຂຶ້ນນີ້ ເຮັດຫຍັງກໍບໍ່ໄດ້. ອັນນີ້ນີ້ໄປໂກຕັ້ງແຕ່ເດືອນໃດປີໃດນີ້ຕຸ? ເບິ່ງເດີ ອ່ານເບິ່ງເດີ. ແຕ່ວັນທີ 12 ບໍ່ ເດືອນ ປີ 2025 ນີ້. ປີ 2025. ໂດຍ. ປີນີ້ ປີກາຍນີ້. ປີກາຍນີ້ເນາະ. ໂດຍ. ໂອ້ ກໍຖືວ່າ ໂອ້ ຊ່ວງນັ້ນກໍຫຼາຍມິດຢູ່ເດ້ເນາະ. ເຮົາຈົນຢ້ານລູກ ເຮົາຈົນເບິ່ງບໍ່ໄດ້. ມັນຢູ່ໃນອາຫານ ບໍ່ແມ່ນ ອັນໂຕນີ້ນະ ເກີດຈາກກິນນ້ຳບໍ່ສະອາດແຫຼະໂຕນີ້. ໂດຍ. ອັນນີ້ນະ ໂຕນີ້ກະເພາະ. ໂດຍ ແມ່ນລະ ມັນເປັນຂວັນ ເວລາກະເພາະຂຶ້ນ ມັນແບບລັກສະນະວ່າເຮົາຂວັນ ຂວັນຢູ່ໃນອັນພຸງ ຢູ່ໃນໄສ້. ໂອ້ ແລ້ວມັນເບັ່ງ ທ້ອງເບັ່ງ ບັດນີ້ມັນແໜ້ນ ໂຕນີ້ມັນຂຶ້ນ ໂຕນີ້ຫັ້ນ ຕົວຈິງອັນນີ້ ນີ້ ນິ້ວນີ້ຫັ້ນ ມັນເປັນໜ່ວຍ ເປັນໜ່ວຍນີ້. ໂອ້ ຫຼາຍເດ້ນີ້ເນາະ. ຫຼາຍເດ້ ຫວຽດວ່າຫຼາຍເດ້ແມ່ເອີຍ ວ່າລາວວ່າ. ຄັນເຈົ້າໄປນະ ມັນໄປໂຮງໝໍໃຫຍ່ໂລດ ແຕ່ວ່າເລື່ອງໄປໂຮງໝໍນີ້ແນວນີ້ລູກເອີຍ ເພາະວ່າເຂົາປາດ ມັນປາດບໍ່ໄດ້ ເພາະສຸຂະພາບຂອງມັນອ່ອນແລ້ວ. ມັນເຖົ້າແລ້ວ ຖ້າວ່າເຮົາປາດນີ້ມັນ ໂອ້ຍ ແລ້ວແລ້ວ. ສຸຂະພາບບໍ່ແຂງແຮງ. ໂດຍ. ຖ້າປາດໄປກໍມີຜົນສ່ຽງຕໍ່ຮ່າງກາຍ. ໂດຍ ໂດຍ ແມ່ນແຫຼະລູກເອີຍ. ສຸຂະພາບບໍ່ແຂງແຮງເນາະ. ແຕ່ຈຳເປັນທ່ານໝໍເພິ່ນບອກວ່າເຈົ້າຫາຮາກໄມ້ພື້ນເມືອງ ຕົ້ມກິນ. ຕົ້ມກິນລາວວ່າ. ໂອ້ ແລ້ວກໍເຄີຍຕົ້ມກິນຢູ່ບໍ່ແຕ່ລະເທື່ອ? ເຄີຍຫາຢູ່ບໍ່? ຫາຢູ່ ຫາກວ່າຫາຮາກໄມ້ຕົວໃດກໍບໍ່ດີ ບໍ່ຖືກ. ມັນກິນແລ້ວມັນບໍ່ຖືກ. ໂດຍ ມັນບໍ່ດີ. ຍັງຄືເກົ່າຢູ່. ອັນນີ້ວ່າ ຄັນເວົ້າຢ່າງໜຶ່ງນີ້ ລູກ ອັນພໍ່ໄດ້ຍິນຂ່າວໆວ່າ ລູກເສຍໝາໃຫ້ໃຜອັນຫວ່າງແລ້ວນີ້ ມັນອອກ. ນັ້ນແຫຼະ. ກໍຫຼາຍຄົນຢູ່ເດ້ພີ່ນ້ອງເອີຍ. ໂດຍ ໂດຍ. ຄືທາງຢູ່ບ້ານສະແລວນີ້ກໍຄືກັນ ແມ່ນ້ອງນ້ຳເພິ່ນນີ້ ເຈັບຄືກັນ ອັນນັ້ນກໍຈົນຢາກຕາຍພຸ້ນແຫຼະ ວ່າມັນຂຶ້ນຍາມໃດນະ. ແມ່ນ. ແລ້ວບັດນີ້ແຫຼະ ມີທັງພໍ່ພິລົມເພິ່ນຢູ່ທາງຝັ່ງໄທ. ໂດຍ ໂດຍ. ແລະເພິ່ນໄດ້ຝາກນີ້ແຫຼະ ຢາຮາກໄມ້ນີ້ແຫຼະ ຝາກມາໃຫ້ເຮົາ ແລ້ວໃຫ້ເຮົານຳຂຶ້ນມາໃຫ້ເພິ່ນຕົ້ມກິນ. ໂດຍ. ກິນແລ້ວມັນອອກບັດນີ້. ເອີ ແມ່ນ ເຮົາໄດ້ຍິນຢູ່ຂ່າວໆ. ແລ້ວບັດນີ້ລະກະອີກເຄສໜຶ່ງ ກະທາງນ້ອງຈັນ ນ້ອງຫົວເພິ່ນຢູ່ບ້ານ ອັນຫຍັງກໍ ພີ່ນ້ອງເອີຍ ລືມແລ້ວ. ແກ້ງທອງ. ເອີ ແກ້ງທອງນະ ນັ້ນແຫຼະ ອັນນັ້ນກໍອອກ ອັນນັ້ນຍັງຄັກກັນນະ ຍັງຫຼາຍ ອັນນັ້ນກໍໄດ້. ໂດຍ. ເອີ ຫຼາຍ. ກໍຍອມຮັບຢູ່ພີ່ນ້ອງເອີຍ ກໍຖ້າວ່າສ່ວນປະສົມມັນ ຖ້າວ່າຫາສ່ວນປະສົມມັນມາຖືກສູດ. ໂດຍ. ກິນແລ້ວມັນກໍຖືກກໍດີນະ. ແມ່ນໆ. ອອກ ແລ້ວກະມັນກະມີຢູ່ ກະບໍ່ຫຼາຍດອກ ດຽວເຮົາຊິຫາເບິ່ງໃຫ້. ໂດຍ ຂອບໃຈລູກເອີຍ. ກິນມັນກໍອອກແລ້ວກໍ ໂອ້ຍ ມັນກໍມີແຮງແຫຼະພີ່ນ້ອງເອີຍ ຖ້າວ່າຜ່ານີ້ກໍຄືເວົ້າຫັ້ນແຫຼະ ເບິດເງິນໄປຫຼາຍ. ແຕ່ວ່າຄັນລະອອກບໍ່ອອກກໍພໍ່ບໍ່ຕິລູກ ເພາະວ່າເອົາຕາມບຸນວາສະໜາຄືເກົ່າ. ໄດ້ ໄດ້ ໄດ້. ຖ້າວ່າບຸນເຮົາມັນຕ້ອງອອກ. ດຽວເຮົາຊິມັນຄົ້ນຄວ້າເບິ່ງໃຫ້. ໂດຍ ໂດຍ. ເພາະວ່າມັນມີຢູ່ສອງສາມຢ່າງນີ້ແຫຼະ. ໂດຍ ໂດຍ. ຫຍ້າໜວດແມວມີຢູ່ບໍ່? ບໍ່ມີ. ເຄີຍເຫັນຢູ່ບໍ່ ຫຍ້າໜວດແມວ? ບໍ່ຈັກ ບໍ່ຈັກ. ບໍ່ຮູ້ບໍ່? ໃນສວນໂຕນັ້ນ ອີກສວນໜຶ່ງ. ພໍບໍ່ຈັກນະ ຫຍ້າໜວດນິ້ວບໍ່? ຫຍ້າໜວດແມວ. ໜວດແມວ ມັນເປັນ ເຄີຍເຫັນຢູ່ບໍ່? ບໍ່ເຄີຍ ຄັນວ່າບໍ່ເຄີຍເຫັນກໍ ເຫັນມາ ອາດຈະບໍ່ຈັກເນາະ. ບໍ່ຈັກ. ບາງເທື່ອກໍມີ ບາງເທື່ອ ແຕ່ວ່າຕົວເອງນັ້ນບໍ່ຈັກ. ຫາກແຕ່ວ່າ ອັນນີ້ກໍຕ້ອງຂອບບຸນຂອບຄຸນພໍ່ເພິ່ນຫຼາຍໆ ທັງພໍ່ກັບແມ່ເພິ່ນ. ບາງເທື່ອມັນກໍມີໄປທຸ່ມເທ ແຕ່ວ່າເຮົາບໍ່ຮູ້ຊື່ໆ. ແມ່ນ. ເຮົາເນາະ ເຮົາບໍ່ຮູ້ແບບວ່າວິທີໃຊ້ ແມ່ນ. ສັບພະຄຸນຂອງມັນຊື່ໆ. ແມ່ນໆ. ບັດພໍ່ເພິ່ນສົ່ງມາໃຫ້ເຮົານັ້ນ ກໍເຫັນທົ່ວໄປ. ໂດຍ. ຫັ້ນນະ ອັນຮາກຫວ່ານຮາກຢາເພິ່ນນະ. ເປັນຊະນິດອັນຮາກໄມ້ນີ້ແຫຼະພີ່ນ້ອງເອີຍ. ໂດຍ. ອັນນີ້ກໍຢ້ຳອີກເທື່ອໜຶ່ງເນາະ ໃນການທີ່ວ່າຕົ້ມຢາພື້ນເມືອງກິນ ອັນນີ້ກໍເອົາແຕ່ຜູ້ມັນຊິຖືກ ວ່າຊັ້ນຊະ. ແມ່ນໆ ຖືກແລ້ວລູກເອີຍ ຖືກແລ້ວລູກ. ເອົາແຕ່ຜູ້ມັນຊິຖືກກັບພະຍາດ. ແມ່ນ. ບາງຄົນກິນກໍອອກ ບາງຄົນກິນກໍບໍ່ອອກ ກໍແລ້ວແຕ່ອີງຕາມເນາະ. ແມ່ນ. ຄ້າຍໆກັບຢາທີ່ເຮົາໄປຫາໝໍ. ແມ່ນໆ. ບາງຄົນໄປຮັກສາກິນຢາໂຕນີ້ມາເຊົາ ບັດຜູ້ນີ້ໄປຮັກສາພັດຊື້ມາກິນພັດບໍ່ເຊົາກໍມີນະ. ໂດຍ. ເພາະສະນັ້ນເອົາແຕ່ຜູ້ມັນຊິຖືກ ຖືກແຕ່ຜູ້ມັນຊິດີ. ໂດຍ. ຢາກໍໄດ້ ເພາະສະນັ້ນທັງນີ້ແລະທັງນັ້ນກໍອີງຕາມພະຍາດ. ໂດຍ ແມ່ນ. ຫັ້ນນະ ພໍຊິວ່ານີ້ ດຽວຊິເບິ່ງໃຫ້. ໂດຍ ຂອບໃຈແລ້ວລູກເອີຍ. ເພາະວ່າມັນ ພໍ່ເພິ່ນກໍສົ່ງມາໃຫ້ເບິ່ງຢູ່. ໂດຍ ໂດຍ. ມັນມີຊະນິດທີ່ວ່າ ນີ້ນະ ຊິໄດ້ ອັນເພິ່ນສົ່ງມາໃຫ້ເຮົາເບິ່ງ ທີ່ມັນອອກນະ ນ້ອງເພິ່ນນະ ນີ້ນະ ຕົວນະ ນີ້ນ້ອງ ເບິ່ງ ເອົາແສງຂຶ້ນກ່ອນ ເອົາອັນຮູບນ້ອງຫົວເພິ່ນໃຫ້ ນ້ອງຈັນ ທີ່ວ່ານ້ອງເພິ່ນຜູ້ນີ້ນະເປັນ. ໂອ້. ແລ້ວມື້ນີ້ກິນແລ້ວມັນອອກນີ້ນະ ນີ້ເດ້. ໂອ້ ເນາະ. ພໍ່ຊິວ່ານະ. ນີ້ເດ້ພີ່ນ້ອງເອີຍ ອັນນີ້ຄືນ້ອງຈັນ ຈັກເມັດບຸນີ້ ສອງ ສີ່ ຫົກ ແປດ ໂອ້ຍ ແປດເມັດ ນີ້ນ້ອງເພິ່ນຜູ້ນີ້ ນີ້ເດ້ ຕອນນັ້ນນະ ທີ່ ນີ້ເດ້ ທີ່ເພິ່ນຕົ້ມກິນນະ. ດຽວເຮົາຊິຫາເບິ່ງໃຫ້ຕູ້ເອີຍ. ໂດຍ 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 ຂອບໃຈຫຼາຍລຸງ. ໂດຍ. ຂອບໃຈແລ້ວ. ດຽວຫາເບິ່ງໃຫ້. ລູກເອົາໃຈໃສ່ໃຫ້ພໍ່ແດ່. ເອົາບຸນນຳກັນນັ້ນແຫຼະ ໂດຍ ເນາະ ໂດຍ ເພາະວ່າມັນກະອັນນັ້ນນະພີ່ນ້ອງເອີຍ ມັນມີຫຼາຍສິ່ງຫຼາຍຢ່າງ ແບບບາງເທື່ອເຮົາຢຽບໄປນຳກະມີ. ໂອ້. ຫຍ້າທີ່ມັນ ແມ່ນ ຮູ້ ເຮົາຮູ້ ເຮົາແບບ ແມ່ນ ແຕ່ວ່າຮັກ ເຮົາບໍ່ຈັກຊື່ ໆ ບໍ່ຈັກມັນ ມີບາງເທື່ອຂອບເຂດນີ້ກໍມັນຕ້ອງມີລູກ. ແມ່ນ. ແຕ່ວ່າພໍ່ເອງນີ້ມັນຍັງບໍ່ທັນໄດ້ຮູ້. ບາງເທື່ອພໍ່ລາວເຫັນໃນຄລິບ ຈັ່ງຊີ້ ເຫັນໃນຄລິບ ບາງເທື່ອເຮົາຖ່າຍໄປ ບາງເທື່ອເພິ່ນເຫັນ ແມ່ນ ຈັກ ເພາະວ່າເພິ່ນຮູ້ວິທີໃຊ້ເດ້. ແມ່ນ ໆ ເວລາຢູ່ ກອງມີ ແລ້ວລະບໍ່ລະ? ໂອ້ຍ ອີນາງນີ້ກໍເນາະ ໃສຄອກໝູເຈົ້ານັ້ນ? ຮະ ແລ້ວຮອດໃສລະ? ສະບາຍດີ. ຊິໄປໃສນີ້? ໄປຫວຽດ. ໄປຫຍັງນະ? ໄປສົ່ງແມ່ຈີດີ. ຮະ? ສົ່ງແມ່ຈີດີ. ເອົ້າ ແມ່ຈີດີລາວຊິໄປໃສນະ? ໃສ ໄປທາງໃດລະ? ເມືອເຮືອນລະ. ເມືອເຮືອນລະ. ເອົ້າ ລາວຊິໄປຫຍັງນະ? ໂອ້ ຮະ? ໄປສົ່ງລາວ. ໄປລາວຜູ້ດຽວນະ? ຕຽມຊິໄປສົ່ງແມ່ໃຈດີຂ້າມຫວຽດເລີຍ. ໂອ້ຍເນາະ ເອົາເນາະ ກະເຈົ້າຊິໄປດຽວນີ້ບໍ? ໂດຍ. ໃສ່ ຂອງໝູ່ກ່ອນ. ດຽວຈັກໜ້ອຍເບິ່ງກ່ອນ ດຽວຖາມລາວກ່ອນ ລາວມາແລ້ວ ຊິໄປທາງໃດນັ້ນ? ສະບາຍດີເອື້ອຍ. ໂດຍ. ຊິໄປໃສນັ້ນ? ໄປໃສ ໄປຫວຽດ. ໄປຫວຽດ. ໂດຍ. ໄປຫຍັງເດ້ ໄປຫວຽດບັດນີ້? ໄປປະເທດຫວຽດນາມ. ໄປປະເທດຫວຽດນາມ. ໂດຍ. ເຈົ້າກໍໄປບໍ່ລະ? ໂອ້ຍ ບໍ່ໄດ້ມີຕິບໃຫ້ໃດ. ສະບາຍດີລະ. ເຮົາຊິພາກັນໄປສອງຄົນ. ນ້ອງເຈົ້າເດ້ຊະ ຢູ່ນຳໃຜ? ອໍ ນອນ ອໍ ຊ່ວງເພິ່ນນອນນີ້. ຫຼັບແມ່ງໆຢູ່ບາດນີ້. ນີ້ໆ ພໍດີລະ. ດຽວຊິຖາມເບິ່ງ ໃສ ນ້ອງໄຊບໍ່ນະ? ແມ່ນບໍ່? ໄຊເອີຍ ມານີ້ລະ ລະບ່າວຖາມແດ່. ສະບາຍດີ. ອັນນີ້ ອັນວ່າພໍ່ເຈົ້າຢູ່ເຮືອນບໍ່? ໂດຍ. ຢູ່ບໍ່? ໂດຍ. ພໍດີວ່າລະວ່າຊິຖາມ ຂີ້ໝິ່ນເຄືອນະເບິດແລ້ວບໍ່? ຂີ້ໝິ່ນໝົດແລ້ວ. ຍັງເຫຼືອຫຍັງນີ້? ຂີ້ໝິ່ນບໍ່? ຂີ້ໝິ່ນເຄືອ. ຂີ້ໝິ່ນຕົວນັ້ນໝົດແລ້ວ ແຕ່ອັນນ່າ ລະບ່າວຊິເອົາ ຫຍັງ ຊິຮັກສາເພິ່ນບໍ່? ແມ່ນ ພໍດີວ່າແມ່ທັງນ້ອງກອງມີເພິ່ນນີ້ເປັນໜິ້ວໝາກໄຂ່ດັງ ແລະ ທັງລະບ່າວກໍເລີຍວ່າຊິຖາມເບິ່ງນຳເຈົ້ານະ ຍັງເຫຼືອຢູ່ບໍ່ ທີ່ພໍ່ເພິ່ນຝາກມາຮອບກ່ອນນະ? ໂຕຢາຫັ້ນກໍຍັງ ໂຕຂີ້ໝິ່ນມັນໝົດແລ້ວ ແຕ່ອັນນ່າ ພໍ່ຂ້ອຍຈັກລາວໄປຂໍຂອງໃຜ. ຍັງຢູ່ບໍ່? ໂດຍ ຂີ້ໝິ່ນບໍ່ແມ່ນໄດ໋ ຂີ້ໝິ່ນເພິ່ນຝາກໃຫ້. ບໍ່ເປັນຫຍັງ ຂີ້ໝິ່ນ ສ່ວນອີກອັນໂຕເປັນຫົວສົດນັ້ນກໍໄດ້. ໂດຍ ຂີ້ໝິ່ນໂຕນັ້ນກໍມີ. ຍັງມີຂີ້ໝິ່ນໂຕມັນຍາວໆຫັ້ນເດ້. ໂດຍ ມີແຕ່ຂີ້ໝິ່ນນັ້ນແຫຼະ. ແລະຢາໂຕທີ່ເພິ່ນຝາກມາໃຫ້ຍັງຢູ່ບໍ່? ຢາໂຕນັ້ນບໍ່ມີ ເພິ່ນບໍ່ໄດ້ຝາກໃຫ້ ເຮົາໄປເອົາເອງ ຢູ່ເຮືອນເຮົາກໍມີ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ທາງລະບ່າວລົບກວນ ບັດເຈົ້າຂຶ້ນມາແລ້ວເອົາຂຶ້ນມາແດ່ເດີ. ໂດຍ. ບັດເຈົ້າຂຶ້ນມາແລ້ວເອົາຂຶ້ນມາແລ້ວ ມາໃຫ້ລາວຕົ້ມກິນ. ໂດຍ. ປະສົມໃຫ້ມັນເຂັ້ມຂຸ້ນແດ່. ໂດຍ. ອັນນີ້ກໍເພິ່ນຮູ້ຢູ່ດອກ ເພາະວ່າທັງພໍ່ນ້ອງໄຊ ວ່າບຸນຄົງເພິ່ນນີ້ກະ ອັນວ່າເຄີຍເອົາໃຫ້ ຄົນຢູ່. ໂດຍ. ແຕ່ກໍທາງເຮົານີ້ແຫຼະເອົາຂຶ້ນມາໃຫ້ເພິ່ນ. ໂດຍ ແລກໆນີ້ກໍໄດ້ ຄືຊ່ວງປ້າເຈົ້າບໍ່? ບໍ່ແມ່ນແມ່ຕູ້ເຈົ້າເນາະ ຊ່ວງນັ້ນເນາະ. ຊ່ວງປ້າ. ຊ່ວງປ້າບໍ່? ຊ່ວງແມ່ຕູ້ຕາຍຫັ້ນ. ເອົາຂຶ້ນມາກໍບໍ່ທັນ ເພາະເນື່ອງຈາກວ່າເພິ່ນກໍເປັນຫຼາຍໂລກຫັ້ນນະ ກໍເລີຍວ່າ ເອົ້າ ຄຳວ່າຊັ້ນແຫຼະ ໃຜເປັນແລ້ວກໍບອກຕໍ່ໆກັນຫັ້ນນະ. ມີແຕ່ວ່າລາວບ່າວລົບກວນແດ່ເດີ. ໂດຍ. ນີ້ຄືທາງແມ່ຕູ້ລາວເປັນ ເຫັນບໍ່ ຈ່ອຍໄປ ຈ່ອຍໄປ ມັນແຫ້ງ ມັນ ເມື່ອຍ ມັນບໍ່ຕິແຫຼະ ລາວເປັນແລ້ວ. ຍັງຕ້ອງໝົດ ຫາເບິ່ງ. ໂດຍ. ເອົາຂຶ້ນມາແລ້ວກະ ມາຊ່ວຍໜຶ່ງມາເອົາເຈົ້າ. ໄປເອົານັ່ງ. ນັ່ງ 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 ໂດຍລະ. ເຈົ້າ. ມີແຕ່ວ່າລາວບ່າວລົບກວນແດ່ ເພາະວ່າຢ້ານຄຳວ່າມີກະເອົາຂຶ້ນມາໃຫ້ລາວມື້ອື່ນກະໄດ້ ເພາະວ່າເພື່ອລາວບ່າວຊິເມືອບ້ານອີກ ຢ້ານມັນວ່າຊິລໍຂຶ້ນເຮືອນແຕ່ງຈິງນີ້ແຫຼະ. ດຽວເມືອແດ່. ຮະ? ຍັງວ່າເດ້ ດຽວນີ້ເຈລະຈາກັບເມຍຢູ່ມື້ເຊົ້ານີ້. ເພິ່ນໃຫ້ເມືອແລ້ວບໍ່? ເພິ່ນໃຫ້ເມືອປ້ານຄັນນາຂາດ ຢ້ານເຂົ້າມັນໄຫຼໄປວ່າຊັ້ນ. ແມ່ນອອກຕີໜຶ່ງ ໃຫ້ບ່າວຕູນເມືອເດີ. ເມືອເຮືອນກ່ອນ. ເພາະວ່າມັນຂາດແດ່ ຝົນມັນຕົກແຮງມື້ວັນກ່ອນນັ້ນນະ ແລ້ວວັນນີ້ເຂົ້າກຳລັງຫວ່ານ ແລ້ວບັດນີ້ລະມັນຂາດຄັນບັກໃຫຍ່ໜຶ່ງ ຖ້າຝົນຕົກມາອີກນີ້ແມ່ນຮຽບຮ້ອຍ ໄປໝົດ ໄປເບິດ. ກໍໄດ້ວ່າເພິ່ນໃຫ້ເມືອ ເກີດມື້ເຊົ້ານີ້ ເມືອມື້ອື່ນ ກໍຈັ່ງວ່າ ບໍ່ນະ ເມືອວັນທີ 21 ກໍໄດ້ ເມືອວັນທີ 22 ຊະ. ກໍຄິດຈັ່ງຊັ້ນແຫຼະ. ຢ່າໃຫ້ບ່າວຕູນເມືອເດີ ໃຫ້ເມືອວັນທີ 22 ນີ້. ເນາະ ມີແຕ່ວ່າ ລາວບ່າວລົບກວນແດ່ ຖ້າວ່າເຈົ້າລົງບ້ານແລ້ວກະຫາມາໃຫ້ແດ່ເດີ. ດຽວເອົາບຸນນຳກັນຫຼາຍໆ. ເປັນຈັ່ງໃດຊະ ອັນຜູ້ທີ່ວ່າເພິ່ນມາເອົານຳ ມັນມື້ຢູ່ໃນຮ້ານເຈົ້າມື້ນັ້ນ ເພິ່ນໄດ້ກິນນັ້ນ? ເພິ່ນບໍ່ໄດ້ມາເຮືອນເຮົາ ແຕ່ເພິ່ນກິນ ເຮົາບໍ່ໄດ້ມາເລີຍ. ດຽວໃຫ້ພໍ່ ດຽວລາວບ່າວຊິໂທຄຸຍກັບພໍ່ເຈົ້າກໍໄດ້. ດຽວໂທຫາກັບພໍ່ເຈົ້າ. ດຽວຖ້າເຈົ້າຂຶ້ນມາມື້ອື່ນກະແມ່ນຖືຂຶ້ນມາໃຫ້. ບໍ່ຍາກດອກ. ຕອນແລງກໍໄດ້. ຊ່ວງແລງໆກໍໄດ້ ຖ້າວ່າເຈົ້າສະດວກ ບໍ່ຍາກ. ຕອນແລງກໍຊິໄປສົ່ງເພິ່ນໄປເອົາເກັດໂຟມຢູ່ເຮືອນເຮົາເດ້. ບໍ່? ເກັດໂຟມ ກ່ອງໂຟມ ອັນໃສ່ກັບເຂົ້າກັບຫຍັງນີ້ບໍ່ລະ? ໃສ່ເຂົ້າຫັ້ນນະ. ພໍດີແຫຼະ ຊັ້ນພາກັນ ອັນ ລົງໄປແລ້ວກໍພາກັນຫານຳ ເບິ່ງນຳກັນ. ອະໄລຂະຍອຍ ຄາຢູ່ກົກໝີ່ ຂຶ້ນກົກໝີ່ແລ້ວລົງບໍ່ໄດ້. ບໍ່ ຂຶ້ນໄປຫຍັງ? ໄປຫາໝາກໝີ່ສຸກ. ໝາກໝີ່ສຸກ. ໂອ້ຍ ມື້ວານນີ້ເຈົ້າບໍ່ມາ. ບໍ່ແມ່ນໝາກໝີ່ສຸກ ລາວກໍຂຶ້ນ ຈົນລົງບໍ່ໄດ້ ຈົນເວລາເພິ່ນອັນນັ້ນ ຈົນອູ້ມ. ໄປແລ້ວບໍ່ລະ? ບໍ່ແມ່. ໂອເຄ ໂອເຄ ໄປ ຄ່ອຍໄປຄ່ອຍມາ ເດີນທາງປອດໄພ. ຊື້ໄກ່ໃຫ້ແມ່ຈິດີ. ອໍ ຊື້ໄກ່ ໄກ່ຫຍັງ? ໄກ່ມາຕົ້ມນີ້ບໍ່ເອື້ອຍ? ໄກ່ຈ້ຳເຫັດ. ໂອ້ ຈ້ຳເຮົາພີ້ນະ. ເອົາ ໂອເຄ ເວົ້າຫຍອກກັນເຊື່ອ. ຈ້ຳຮີດຂຶ້ນເຮືອນ. ເອົາ ດີລະ ເຮັດໂລດ ຈ້ຳໂລດ ໃຫ້ມັນນັ້ນ ເວລາເຈັບເປັນ ເວລາເຈັບເປັນລຸນກໍພໍໄດ້ລູກຂຶ້ນໄປເບິ່ງໄປແຍງ. ໂດຍ. ມັນຈັ່ງສະດວກສະບາຍ. ອັນນີ້ລົດຍາກພີ່ນ້ອງເອີຍ ລາວຊິໄປ ຊິຂຶ້ນເຮືອນແມ່ນີ້ ແມ້ແຕ່ເຮືອນເຈົ້າຂອງກໍຍັງຂຶ້ນບໍ່ໄດ້. ພຸ້ນ ໄດ້ໄປນອນຢູ່ພຸ້ນ ໄປພັກຢູ່ພຸ້ນ. ເຮັດໃຫ້ມັນແລ້ວມັນທົ່ວຊະເນາະ. ປົກກະຕິແຫຼະ ຄອບບອກໃຫ້ມັນແລ້ວ. ໂອເຄເອື້ອຍ ໂອເຄ ໄປນຳກັນສອງຄົນ. ແຖວນີ້ກໍບໍ່ມີຂາຍໄກ່ນີ້ເນາະ. ບໍ່ມີ. ມີແຕ່ໄກ່ຫວຽດ. ຊື້ມາລ້ຽງນີ້ນະ. ລ້ຽງກໍຕາຍ. ຊື້ລ້ຽງມັນຕາຍ. ໂດຍ. ພຸ້ນແຫຼະ ເຂົ້າໄປລ້ຽງຢູ່ພຸ້ນແຫຼະ ຊົງໆ ແດ່ໜ້ອຍໜຶ່ງ ແຄມທາງມັນຢາກຕາຍ ມັນຕິດຟາກເດ້. ເພິ່ນໄປລ້ຽງກໍ ຢາກລ້ຽງກໍລ້ຽງຢູ່ສວນ. ຢູ່ໃນແບບອັນນັ້ນແດ່ໜ້ອຍໜຶ່ງຫັ້ນນະ. ເພິ່ນບໍ່ເຫັນຄອກໝູ ໄປຢູ່ລຸ່ມພຸ້ນ. ແມ່ນ. ເພາະວ່າແຄມທາງມັນບໍ່ຢູ່. ເຮືອນຈະປະແຕ່ເອີຍ. ອັນໃດເກາະ? ຄືວ່າຂ້ອຍຢາກໄປຫວຽດ. ຢາກໄປຫວຽດ. ແຕ່ຄົງເກາະຕຽນ. ເງິນບໍ່ມີ. ຂະມັງແຫຼະໂຕນີ້ເນາະ ຢູ່ນຳເງິນນີ້ແຫຼະເຮີ້ຍ ຊິໄປໃສກໍໄດ້. ແຕ່ຄົງເກາະຕຽນ. ເຂົາໄປຊ່ວຍເລີຍ ເຂົາໄປສົ່ງເພິ່ນບໍ່? ຕຽມພ້ອມແລ້ວບໍ່? ອ້າວ ມື້ນີ້ວັນທີຫຍັງນີ້? 19 ແລ້ວບໍ່? 19 ແລ້ວ. ໄດ້ ພໍ່ແມ່ເຈົ້າໄດ້ໄປບອກຍາດຕິພີ່ນ້ອງໄວ້ແລ້ວບໍ່? ຮະ? ບໍ່ຮູ້. ແມ່ເຈົ້າໄປໃສຊັ້ນມື້ນີ້? ແກ່ແມ່ສາລາ. ມື້ໃດຊັ້ນຊິໄປບອກ? ຮຽນວ່າ ມື້ນີ້ແຫຼະ ແມ່ເພິ່ນວ່າມານຳເຮົາມື້ກີ້ນີ້. ໄປຊ່ວງແລງໆ ບໍ? ໜ້າຊິແມ່ນ ຊ່ວງແລງ. ພະໜ້າລະໃຈກະເອົາໃນຈະເອົາຄືເອົາເອີລະຕາຈາ ຕະບາອື່ນປາຕາ. ເປປາຕາປາຕະບາອື່ນ. ນີ້ລອນເຊບມາໄນເດ້ ເທົ່າກ່ອນຢູ່ລອນເຊບມາໄນ. ໂອ້ຍ ເວລານະກໍ ແມ່ນຫຍັງ? ເຊບມາໄນ ເຊບມາໄນ ເຊບມາໄນ. ໂອ້ ປະຫຼັດເງິນບໍ່? ພະລັກເງິນມາແຕ່ໃສ? ພະລັກປອມ. ແມ່ນຫຍັງ? ງາມບໍ່? ງາມລະ ງາມລະ. ຂະມັງເຕເນາະ ເນາະ ໄປເຊົາຈະນຸໂຍກເກ. ໂຕມາມື້ນີ້ມາບໍ່ຖືກມື້ ມື້ວານນີ້ສອງໝາກ ບໍ່ ດອກນີ້ ແຕ່ກໍບໍ່ເປັນຫຍັງ ໄວ້ອົດເອົາ ມື້ໜ້າຈັ່ງກິນອີກ ມັນຍັງສຸກບໍ່ທັນເດ້. ແຕ່ກອດ ເອົາ ໂອເຄ ຊັ້ນມີແຕ່ວ່າຈັ່ງໃດກໍລະບ່າວລົບກວນແດ່ເດີ. ໂດຍ ລົບກວນຫາມານຳແດ່ເດີ. ໂດຍ ຂຶ້ນມາແລ້ວຈັ່ງຊິໄດ້ມາຕົ້ມໃຫ້ລາວກິນ. ໂດຍ ມັນເຈັບປົກກະຕິໄປແລ້ວພີ່ນ້ອງເອີຍ ທໍລະມານ. ເວົ້າຮູ້ບໍ່ວິທີຕົ້ມ? ຮະ? ເວົ້າຮູ້ບໍ່ວິທີຕົ້ມ? ວິທີຕົ້ມ? ໂດຍ ຈັກແລ້ວ ລະບ່າວກໍຍັງບໍ່ເຄີຍຕົ້ມຈັກເທື່ອ. ໃຫ້ເຮົາຕົ້ມໃຫ້ເລີຍເນາະ. ມີແຕ່ລະບ່າວເອົາ ມີແຕ່ລະບ່າວເອົາມາໃຫ້ເຂົາເຈົ້າຊື່. ຕົ້ມໃຫ້ເລີຍຫຼານເອີຍ ຕົ້ມໃຫ້ເລີຍ ຄັນເອົາມາກໍ ມີແຕ່ຂ້ອຍແຫຼະຜູ້ວິທີຕົ້ມ. ມີແຕ່ວ່າຖືຂຶ້ນມາໃຫ້ມັນຄົບ ແລ້ວເອົາມາຕົ້ມໂລດ. ມີແຕ່ວ່າຂ້ຽວ ຂ້ຽວໃຫ້ມັນເຂັ້ມຂຸ້ນ ຕົ້ມໃຫ້ມັນ ຕົ້ມໃຫ້ມັນເຂັ້ມຂຸ້ນ. ຖ້າວ່າຈາງແລ້ວມັນບໍ່ໄດ້ ມັນບໍ່ນັ້ນ. ກິນເຂົ້າບໍ່? ໂດຍ. ອ່ານ ໄດ້ຫຍັງກິນນັ້ນນະ? ອ່ານ ມັນກໍແນວນີ້ແຫຼະນີ້ ມັນກໍເປັນໂລກກະເພາະ ມັນກໍເຈັບທ້ອງແລ້ວເນາະ. ເອົາ ໃດລະຈ້ຳແຕ່ແຈ່ວບັກພິກ. ແມ່ນ. ອົດເອົາຖ້າຈັກໜ້ອຍເດີ ດຽວໃຫ້ທາງຫຼານເພິ່ນຫາຂຶ້ນມາໃຫ້. ແຕ່ວ່າເຮົາລົງຢູ່ບ້ານກໍຊິມີຢູ່ດອກ. ດຽວຍັງໂຊກດີ ແຕ່ວ່າເພິ່ນຍັງມີຢູ່ ດຽວໃຫ້ຫຼານຫາຂຶ້ນມາ ດຽວເຮົາຊິເບິ່ງນຳ. ດຽວຊິເບິ່ງນຳ. ເອົາເລີຍຕູ້ ເຊີນແຊບ ເຊີນແຊບ. ກັບເຂົ້າລາວງ່າຍເດ້ພີ່ນ້ອງເອີຍ. ບ່າວ ຮະ ລອງຖາມແມ່ນ້ອງລ້ຽງເບິ່ງດູ ເປັນຫຍັງ ອັນນ່າ ລົງບັນໄດຕ້ອງລົງແບບນີ້ ຄືບໍ່ລົງແບບນີ້? ແມ່ນ້ອງລ້ຽງນະ ລະ ຢ້ານຕົກປະຈັກ. ບໍ່ ແບບມັນ ຖ້າ ມັນຊິຄະລຳ ຖ້າເຮົາຍ່າງແບບງ່າຍແບບນີ້ເລີຍນະ ລົງບັນໄດ ເຮົາຕ້ອງລົງແບບນີ້. ແບບຄັນເຮົາລົງແບບນີ້ນະ ເພິ່ນວ່າບໍ່ມີມາລະຍາດ. ບໍ່ ເນາະ. ຄືໃຜຂຶ້ນເຮືອນແບບນັ້ນບໍ່ມີມາລະຍາດ. ແມ່ນ ມັນກໍບໍ່ໄດ້ແນ່. ບັດອັນລົງບັນໄດເປນີ້ ຍ່າງລົງມາແບບຈັບພະນັກລົງມາບໍ່ໄດ້ບໍ່? ເພິ່ນລົງຈິງກໍແບບນີ້ແຫຼະ. ລົງນີ້ບໍ່ມີມາລະຍາດ. ລົງແບບຊີ້ນະ ບໍ່ມີມາລະຍາດ. ບໍ່ໄດ້ ບໍ່ ເຮົາຕ້ອງຖອຍຫຼັງຢ່າງດຽວ. ງ່າຍກວ່າ ຂຶ້ນນີ້ເດັກຂຶ້ນກະຫັນໜ້າໄປພຸ້ນນີ້. ເຂົາຂຶ້ນຕ້ອງຫັນໜ້າເຂົ້າໄປ. ເອີຍເນາະ ເອົາ ໂອເຄ ຊັ້ນໄປ ບັດນີ້ບ່າວຕູນຂໍຕົວລ່ຳລາຈົບຄລິບກ່ອນເດີ ຢູ່ດີມີແຮງເດີ ສະບາຍດີເດີ ສະບາຍດີລະ. ນີ້ຈັ່ງຄ່ອຍຖາມລາວນີ້ ບໍ່ຍາກດອກ. ອ້າໂທ້ ໃສ່ຄັກແທ້ ໃສ່ສົ້ງໃສ່ສິ້ນນະນະ. ເອົ້າ ຂ້ອຍວ່າແລ້ວ ແບ່ງເຄິ່ງກໍດີເດ້ເນາະ. ຖ້າລາວນຸ່ງແຕ່ສົ້ງກະບໍ່ໄດ້ ນຸ່ງແຕ່ສິ້ນກະ ລາວຢ້ານຄົນເຫັນຂາລາວນະ. ແບ່ງເຄິ່ງກໍດີ. ໂອ້ຍ ເອົາ ພີ່ນ້ອງເອີຍ ໄປ ບ່າວຕູນກະດຽວຊິໃຫ້ທາງຫຼານຊາຍເບິ່ງເນາະ ເລື່ອງຮັກໄມ້ຮັກຢາ ພີ່ນ້ອງ ກະຊ່ອຍໆກັນນີ້ແຫຼະ. ນີ້ແຫຼະ ບ່າວຕູນກໍບໍ່ໄດ້ລົງບ້ານ ເພາະວ່າລາວເຈັບ ລາວມີແຕ່ລົບກວນທາງອີ່ຫຼ້າເພິ່ນ ໃຫ້ຫາມາເພີ່ມຕື່ມແດ່ເນາະ. ຂອບຄຸນ ຂອບຄຸນຫຼາຍໆເນາະ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວ ສຳບາຍດີເດີ.